ໃດ ແຕ່ແມ່ບໍ່ຢາກໄປໃສແລ້ວ. ໂດຍ ພີ່ບ່າວກໍຄິດອີ່ຕົນຢູ່ຫຼານ ຊິວ່າຈັ່ງໃດ ໄປຫາເງິນກໍຄືວ່າແຫຼະ ບໍ່ມີກຳລັງໃຈເນາະ. ໂດຍ ເພາະວ່າຄອບຄົວບໍ່ສະບາຍ ມັນບໍ່ມ່ວນ. ໂດຍ ໄປກໍເຮັດວຽກກໍບໍ່ໄຫວ. ໂດຍ ແມ່ນແຫຼະ ເຮົາຄິດແບບວ່າຄິດຫຼາຍພີ່ນ້ອງ ກໍຄືວ່າ ຄິດຮອດ. ເອົາ ພີ່ນ້ອງ ເປີດພາບມື້ນີ້ເນາະ ກະມາຢູ່ບ້ານທາງນ້ອງເພັດພີ່ນ້ອງເນາະ. ບາງ FC ບາງຄົນກະ ຫຼາຍຄົນຢູ່ ຊິຮູ້ທາງນ້ອງເນາະ. ມື້ນີ້ກະບ່າວບຸນຄົງມາຫາທາງນ້ອງເພັດກ່ອນພີ່ນ້ອງ ເພາະວ່າດົນແລ້ວກະບໍ່ໄດ້ໄປຖ່າຍຄລິບ ເພາະວ່າບ່າວບຸນຄົງກະຍັງຄາວຽກ ເສຍຫຍ້ານີ້ແຫຼະພີ່ນ້ອງ ເສຍຫຍ້າສວນມັນເນາະ. ເພາະວ່າຫຍ້າສວນ ຫຍ້າໄຮ່ເຮົາກະຈ້າງເຂົາເຈົ້າໄປເສຍ ແຕ່ສຳເລັດແລ້ວ ແຕ່ດຽວນີ້ກະເສຍຫຍ້າມັນເນາະ ກະສຳເລັດແລ້ວ. ນີ້ກະຊິມາຖ່າຍຄລິບຖ່າຍທຳໃຫ້ພໍ່ແມ່ພີ່ນ້ອງຮັບຊົມຄືເກົ່າຄືເດີມເດີພີ່ນ້ອງເນາະ. ເອົາ ກ່ອນອື່ນກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເໝິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງທຳມາຫາກິນຄືເກົ່າຄືເດີມພີ່ນ້ອງເນາະ. ມື້ນີ້ກະມາອີກ ລອບນີ້ກະ ໂອ້ ເນາະ ກະບ່າວບຸນຄົງກະບໍ່ໄດ້ເຂົ້າມາຈັກເທື່ອນະ ບ້ານທາງນ້ອງເພັດນີ້ພີ່ນ້ອງ ແຕ່ເຫັນແຕ່ທາງບ່າວລີເນາະເຂົ້າມາ ແລ້ວກະທາງທີມງານນີ້ແຫຼະເນາະ ເພິ່ນເຂົ້າມາ ທາງບ່າວໄລ ທາງຫຍັງນີ້ເນາະ. ແຕ່ວ່າຕອນນັ້ນກະເພິ່ນຍັງບໍ່ໄດ້ເຮັດຄອກ ທາງອ້າຍເພິ່ນ ດຽວນີ້ເພິ່ນກະເຮັດຄອກ ເພາະວ່າອ້າຍເພິ່ນກະເປັນໂລກ ແບບວ່າເປັນບ້າກະເນາະ ເພາະວ່າເຫັນຫຍັງກະເກັບໄປນັ້ນແຫຼະຕາມທາງ ແລ້ວເພິ່ນກະເລີຍຂັງໄວ້ເນາະ ກະເປັນຕາອີ່ຕົນຢູ່ພີ່ນ້ອງ. ເພາະວ່າທາງພໍ່ເພິ່ນກະ ພີ່ນ້ອງທາງບ່າວບຸນຄົງນີ້ແຫຼະເນາະ ເພາະວ່າ ອັນນ່າ ອ້າຍຂອງພໍ່ນ້ອງເພັດນີ້ ລາວເປັນພີ່ນ້ອງທາງບ່າວບຸນຄົງ ລາວເປັນອ້າຍລູກນ້າສາວເນາະ ກະເປັນອ້າຍນີ້ແຫຼະ ອ້າຍລູກປ້າລູກລຸງນີ້ແຫຼະພີ່ນ້ອງເນາະ. ກະຄິດອີ່ຕົນຢູ່ທາງຫຼານ ກະເປັນທາງພໍ່ທາງນ້ອງເພັດ ກະລາວກະໄດ້ຕິດຄຸກ ເພາະວ່າທາງພໍ່ທາງປູ່ ປູ່ຂອງນ້ອງເພັດນີ້ແຫຼະ ພໍ່ລາວເອງໃສ່ ເພາະວ່າຜິດກະທາງລູກລາວຫັ້ນແຫຼະ ອ້າຍຂອງນ້ອງຂອງນ້ອງເພັດນີ້ແຫຼະເນາະ ຜິດ ແບບວ່າຜິດແມ່ນຫຍັງ ຜິດທາງເຮືອນເພິ່ນ ແຕ່ວ່າເພິ່ນພັດເອົາໃສ່ທາງພໍ່ ເພາະວ່າເວົ້າວ່າພໍ່ຜິດ ອ້າວ ເນາະ. ເອົາ ຈັ່ງໃດກະຂໍໃຫ້ນ້ອງຫັ້ນແຫຼະສູ້ໆເນາະ ເພາະວ່າທາງນ້ອງກະ ໂອ້ ມີແຕ່ທາງນ້ອງເພັດນີ້ແຫຼະເນາະ ເຮັດວຽກເຮັດງານຊ່ອຍພໍ່ແມ່ ເພາະວ່າທາງພໍ່ກະບໍ່ໄດ້ຢູ່ເຮືອນ ກໍອາໄສອ້າຍ ອ້າຍກະເປັນບ້າເນາະ. ກໍເລີຍຄິດ ເອີ ດູອີ່ຕົນເພິ່ນເນາະ. ເອົາ ພີ່ນ້ອງ ກະໄປເບິ່ງນຳກັນພີ່ນ້ອງ. ນີ້ ປາໂທ ໂພນ ສະບາຍດີ ໂພນ ນອນຢູ່ອູ່ຢູ່ນີ້ແຫຼະ ໃສ່ໂສ້ອີກເພິ່ນ ນີ້ນະ ແມ່ດັງເຕເກີ ແນວເກີ ບຸນຄົງ ບຸນຄົງ ໂອ້ ເພິ່ນຈື່ຢູ່ພີ່ນ້ອງເນາະ. ໂອ້ ຈື່ເຕເກີ ຈ້າຈິດອຍ ແມ່ດັງເຕປານາລຽວຕະເບິ່ນ ດັງເດ້ເພິ່ນ ຮູ້ຢູ່ບໍ່ໃຜເວົ້ານີ້? ຮູ້ແລ້ວ ຮູ້ບໍ່? ເຈົ້າເປັນຫຍັງໃນກະໂຕເຈົ້າດຽວນີ້? ບໍ່ປົກກະຕິແຫຼະ ບໍ່ຮູ້ເລີຍ ແມ່ນແຫຼະ. ຈັກປີແລ້ວເປັນເຈົ້າ? ຈັກປີແລ້ວເປັນ? ໂອ້ຍ ເພິ່ນກໍບໍ່ຢາກເວົ້າປານໃດພີ່ນ້ອງເນາະ. ສະບາຍດີເດີເພັດເດີ. ໂດຍ ຈັກ ອັນນ່າ ຈັກມື້ແລ້ວເຮັດຄອກນີ້? ເຮັດເມື່ອວານ ເມື່ອວານນີ້ບໍ່? ເອົ້າ ຕິດໄມກັນ. ເມື່ອວານນີ້ ໃຜເຮັດ? ໃຜເປັນຄົນເຮັດໃຫ້? ເອື້ອຍນ້ອງ ເອື້ອຍນ້ອງ ພີ່ນ້ອງຢູ່ບ້ານນີ້. ໂດຍ ເພິ່ນເຮັດໃຫ້. ໂດຍ ໃຫ້ເຂົາມາເຮັດຊ່ອຍ ເຮັດຜູ້ດຽວບໍ່ໄດ້. ໂດຍ ສັງກະສີ ບັດນີ້ນອນກາງຄືນກໍຢູ່ນີ້ເນາະ. ໂດຍ ໃຫ້ລາວນອນ ໃຫ້ລາວຖ່າຍເບົາຖ່າຍໜັກຢູ່ນີ້ເລີຍ. ໂດຍ. ນ້ອງບໍ່ໄດ້ປ່ອຍອອກລາວ ຢ້ານລາວອອກທາງ. ໂດຍ ໄດ້ປະມານສອງມື້ແລ້ວຢູ່ນີ້. ໂດຍ ສອງມື້ມື້ນີ້ ສອງມື້ນີ້ເນາະ. ລາວກໍບໍ່ໄດ້ຕີຄົນອື່ນຄົນຫຍັງເນາະ. ບໍ່ ລາວບໍ່ໄດ້ຕີ ແຕ່ວ່າລາວຢາກໄປຕະຫຼອດເນາະ. ຢາກໄປຕະຫຼອດ ແລ້ວກໍອັນຢອກລົດໃຫຍ່. ໂອ້ ເຫັນລົດໃຫຍ່ແລ້ວກັກມາ. ໂດຍ. ໂດຍ ກິນເຂົ້າກິນນ້ຳແລ້ວ? ຍັງ. ເພິ່ນຍັງບໍ່ໄດ້ກິນ. ກິນອາຫານ. ລາວຢາກກິນຂະໜົມ. ຢາກກິນຫຍັງດຽວນີ້? ໂອ້ຍ ເວົ້ານະ. ບໍ່ ເຈົ້າຢາກກິນຫຍັງດຽວນີ້? ກິນຫຍັງ? ນ້າບ່າວຊິຊື້ໃຫ້ ຢາກກິນຫຍັງ? ກິນຫຍັງກໍຢ່າເດີ. ກິນບໍ່ໝີ່? ໄດ້ແລ້ວ. ໄດ້ແລ້ວລາວເວົ້າ. Mẹ chan rồi ai chăng ơn? Chan cha. Rồi là cha kêu dương rồi mẹ cha. Ai tức ăn mà nhi, nhà thì bù thì. ນ້າບ່າວ ບໍ່ແມ່ນອ້າຍ ເບິ່ງ ຊິເອົາໃຫ້ທາງຫຼານກ່ອນ ເພິ່ນເອົາໝີ່ໃຫ້ເພິ່ນກ່ອນນະ. ເນາະ. ເອົາໃຫ້ທາງ ໂດຍ ຂອບໃຈ. ໂດຍ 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 ເອົາໃຫ້ເພິ່ນກິນ. ແມ່ຈານໃນຕະເປຕະເກາະໄວ້ນະ ຕະເກາະໄວ້ນະ. ຕົ້ມໃຫ້ເພິ່ນກິນນະ. ເພິ່ນຍັງບໍ່ໄດ້ກິນເຂົ້າບໍ່? ຍັງ ລາວຍັງບໍ່ໄດ້ກິນ. ໂດຍ ສະບາຍດີເດີເອື້ອຍເດີ. ໂດຍ ເຮັດຫຍັງນະ? ກິນຫຍັງ? ປ້າຫວຽດຊື້ໃຫ້ນ້ອງສາວ. ໂດຍ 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 ຫວຽດຊື້. ໂດຍ ຫວຽດມາແຕ່ໃສ? ຈັກ ລາວມາແຕ່ໃສ ລາວມາລະ. ບໍ່ແມ່ນຫວຽດໂຕເຂົ້າມາເຮືອນບ່າວບຸນຄົງ ລາວສຳພາດຄືກັນໄດ໋ລາວນະ ແມ່ນບໍ່? ສອງຄົນນະ. ບໍ່ ນີ້ຫຼາຍຄົນລະ. ຫຼາຍຄົນບໍ່? ໂດຍ ແລ້ວລາວມາລາວວ່າ ປາຫຍັງນີ້? ຂ້ອຍວ່າປາກົດບໍ່? ໂດຍ ແລ້ວແວະກິນເຂົ້າເນາະອ້າຍເອີຍ. ໂດຍ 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 ບໍ່ເປັນຫຍັງ. ແລ້ວລາວວ່າ ເອົາບໍ່ປານີ້ ດຽວເອື້ອຍຊິຊື້ໃຫ້. ຜູ້ຍິງໃຊ່ບໍ່? ໂດຍ ຜູ້ຍິງ. ໂອ້ ໂດຍ ໂອ້ ເພິ່ນກໍໃຈດີເນາະ. ເປັນອີ່ຕົນທາງນ້ອງ. ຈັກປີແລ້ວພໍ່ເຈົ້າໄດ້ເຂົ້າຄຸກ? ປີ. ພໍ່ນ້ອງເຂົ້າໄປບຳບັດນັ້ນ 8 ເດືອນບໍ່ ຫຼືວ່າ 7 ເດືອນ ປະມານນີ້. ອັນ ເຈັດບໍ່? ເຈັດຫຼືແປດບໍ່? ແປດເນາະ. 8 ເດືອນນີ້ບໍ່? ນ້ອງກໍລືມແດ່. ບໍ່ໄດ້ເຄີຍໄປຫາເລີຍລາວບໍ່? ບໍ່ໄດ້. ຢາກໄປຢູ່ ບໍ່ມີເງິນໄປ. ໂດຍ. ແຕ່ກີ້ໄປຢູ່. ໄປຈັກເທື່ອໄປ? ເທື່ອດຽວ. ເທື່ອດຽວເນາະ. ໂດຍ. ຕັ້ງແຕ່ລາວເຂົ້າຄຸກກະເທື່ອດຽວ ທາງນ້ອງເພັດເຂົາ ເພາະວ່າການໃຊ້ຈ່າຍເງິນກະຫຼາຍ. ຢູ່ໃສເກາະ? ຢູ່ເຊໂນ. ເຊໂນ. ອໍ ໂດຍ ໂດຍ ໂດຍ. ຄັນວ່າແບບວ່າມີຜູ້ພາໄປ ເຈົ້າຊິໄປບໍ່? ໄປ. ໂດຍ ໂດຍ ໂດຍ. ເຈົ້າກໍຈະໄປເນາະ. ໂດຍ. ຢູ່ເຊໂນຫຼັກຫຍັງເກາະ? ຫຼັກ ຫຼັກ 35. ຫຼັກ 35. ໂດຍ. ໂດຍ. ກະທາງເຊໂນຫັ້ນແຫຼະພີ່ນ້ອງເນາະ. ບ່ອນພໍ່ນ້ອງຢູ່ນັ້ນຫຼັກ 35. ໂດຍ. ມັນຢູ່ໃນຄຸກຫັ້ນ ແຕ່ວ່າບ່ອນລາວຢູ່ແທ້ໆນັ້ນບ່ອນເຊໂນ ແຕ່ວ່າມັນມີແວ່ອີກ. ໂດຍ. ໂດຍ. ກິນເຂົ້າກິນນ້ຳແລ້ວ? ຍັງ. ຍັງບໍ່ໄດ້ກິນເນາະ. ກໍມີແຕ່ຊິຕົ້ມໝີ່ໃຫ້ທາງເພິ່ນກິນກ່ອນເນາະ. ໂດຍ. ຖາມເບິ່ງລາວກິນບໍ່ ໝີ່ບໍ່? ກະເອົາໃນແຈງບອນ. ເອົາໄວ້ຕະເກາະເສຍທອງ. ຕະເກາະນະ ໄປພາ ໄປໃສມື້ນີ້? ບໍ່ໄດ້ໄປໃສ. ເຝົ້າລາວນີ້. ໂດຍ ເຝົ້ານີ້ຮະ. ໂດຍ. ເຝົ້າເພິ່ນນີ້ ຍັງຄືວ່າໃສ່ໂສ້ອີກ ບໍ່ໃສ່ກໍໄດ້ເດ້ ເພາະວ່າຢູ່ຄອກແລ້ວເນາະ. ຢ້ານລາວອອກ ບັດແລ້ວລາວ ມັນຫຼຸດໂສ້ແຕ່ອັນນັ້ນຄາລາວ ແລ້ວລາວ ເບິ່ງກ່ອນ ອັນນ່າ ກໍບໍ່ມີໂຕອັນນັ້ນເລີຍບໍ່ ແບບວ່າເປີດເລີຍບໍ່? ບໍ່. ຄືບໍ່ເຮັດປະຕູໃຫ້ເປີດແດ່ແຫຼະ? ບໍ່ ບໍ່ໄດ້ເປີດເລີຍ. ໂອ້. ຢ້ານລາວອອກ. ເພິ່ນບໍ່ອອກດອກ. ມັນຍັງໃສ່ໂສ້ອີກບໍ່ ຫຼືວ່າບໍ່ໄດ້ໃສ່ແລ້ວ? ບໍ່ ມັນເອົາອອກແລ້ວ ເອົາອອກໄດ້ໂສ້ນະ. ໂດຍ ໂດຍ. ຈັກຊິເພິ່ງໃຜບັດນີ້ເນາະ. ອ້າຍກໍເປັນແບບນີ້ ເພາະວ່າພໍ່ກໍຕິດຄຸກ ອ້າຍກໍເປັນບ້າ ກໍມີແຕ່ທາງນ້ອງເພັດແຫຼະ ຫາເງິນຫາຄຳຊ່ອຍແມ່ ກໍຈັກຊິຫາຫຍັງ ເພິ່ນກໍໄປຫາກໍບໍ່ມ່ວນໃນໃຈເນາະ ເພາະວ່າຄອບຄົວເຮົາກໍບໍ່ໄດ້ສົມບູນເນາະ. ແມ່ແດ່ ຄິດຮອດພໍ່ແດ່. ໂດຍ ພັດໄປພັດມັນບໍ່ຄືໝູ່ເນາະ ໝູ່ແລ້ວ ໂດຍ ຢູ່ເຮືອນແລ້ວກໍແບບວ່າຄອບຄົວສະບາຍ ກໍໄປກໍມ່ວນ ເຖິງເງິນເດືອນນ້ອຍກໍມັນມ່ວນເນາະ. ໂດຍ ອັນນີ້ເງິນເດືອນກໍບໍ່ຫຼາຍພີ່ນ້ອງ ກໍທາງຄອບຄົວພ້ອມອີກ. ໂດຍ ແບບວ່າຄອບຄົວກໍບໍ່ມີເພິ່ງໃຜ ມີແຕ່ເພິ່ງສາວເພັດ. ອ້າຍກໍບໍ່ສະບາຍອີກ ອ້າຍກໍບໍ່ສະບາຍ ມີແຕ່ສອງຄົນແມ່ເນາະ ກັບຍັງມີອ້າຍແດ່ເນາະ. ອ້າຍຫຼືນ້ອງບໍ່? ອ້າຍ ອ້າຍເນາະ. ໂດຍ ໂດຍ ຜູ້ນີ້ອ້າຍກົກ ອ້າຍທີສອງນັ້ນລາວໄປວຽກແລ້ວ ໄປວຽກເນາະ. ໂດຍ ກໍເພິ່ງຕົວນັ້ນແຫຼະເນາະ ສາມຄົນ ສາມຄົນເພິ່ນນີ້ແຫຼະ. ກິນແລ້ວບໍ່ເຂົ້າ? ແຈ້ງ ກິນແລ້ວບໍ່ເຂົ້າ? ຍັງ. ເຂົ້າໃຈຢູ່ເນາະ. ແມ່ນ. ອໍ ເຈົ້າຈື່ຢູ່ບໍ່ຂ້ອຍບໍ່? ຈື່ຢູ່ບໍ່ຂ້ອຍບໍ່? ໃຜຂ້ອຍ? ຈັກເປັນຫຍັງ ແຕ່ເກົ່າຄືວ່າດີເນາະ. 3 ປີນີ້ 3 ປີນີ້ແລ້ວເນາະ. ໂດຍ ໂດຍ ແຕ່ກີ້ດີຢູ່. ໂດຍ ນີ້ແຫຼະ ແຕ່ກ່ອນກໍທາງຫຼານນີ້ ສາວເພັດນີ້ ເພິ່ນກໍມາເຮືອນຂອງບ່າວບຸນຄົງນີ້ແຫຼະເນາະ ເພິ່ນມາຫຼິ້ນ ແລະມານອນຢູ່ພຸ້ນແຫຼະ. ແຕ່ດຽວນີ້ເພິ່ນກໍບໍ່ມ່ວນແລ້ວເນາະ ແບບວ່າໄປກໍບໍ່ມ່ວນ ບໍ່ມີກຳລັງໃຈເນາະ. ເອົາ ຈັ່ງໃດກໍສູ້ໆເດີຫຼານເດີ. ໂດຍ ໂດຍ ແຕ່ວ່າກໍມາຢ້ຽມຢາມເພິ່ນ ແຕ່ວ່າບ່າວບຸນຄົງກໍບໍ່ໄດ້ຖ່າຍຄລິບໃຫ້ພີ່ນ້ອງເຫັນເນາະ. ແຕ່ວ່າຕອນນີ້ກໍເບິ່ງວ່າຊິເຂົ້າຫາເພິ່ນກ່ອນ ຄືວ່າໄດ້ຍິນຂ່າວວ່າອ້າຍເພິ່ນ ເພິ່ນຂັງແບບວ່າເຮັດຄອກແລ້ວ ຄືວ່າມື້ວານນີ້ບໍ່ ມື້ຊືນນີ້ເນາະ. ໂດຍ ຫຼານໄປຫານ້າບ່າວເນາະ. ມື້ຊືນ ເພິ່ນແບບວ່າຢືມເງິນຂອງບ່າວບຸນຄົງນີ້ແຫຼະພີ່ນ້ອງ ຢືມເງິນຕົວນີ້ແຫຼະ ຊື້ສັງກະສີ ເພິ່ນວ່າບໍ່ມີສັງກະສີໃຊ້ ກໍເລີຍຢືມເງິນບ່າວບຸນຄົງ ບ່າວບຸນຄົງກໍໃຫ້ເພິ່ນຢືມເນາະ 8 ແສນເນາະ. ໂດຍ ບ່າວບຸນຄົງກໍບໍ່ມີແດ່ ກໍເລີຍແບບວ່າແກ້ໄຂໃຫ້ເພິ່ນນີ້ແຫຼະ ເພາະວ່າເພິ່ນກໍບໍ່ແມ່ນວ່າ ເພິ່ນກໍຈຳເປັນໃຊ້ເງິນແບບວ່າຈຳເປັນເນາະ. ອຸກເດ້ ແບບພໍ່ກໍຢູ່ບ່ອນຍາກ ອ້າຍກໍເປັນແນວນີ້ອີກ. ໂດຍ ເອົາ ເຮັດຈັ່ງໃດຊະຫຼານ ກໍບໍ່ມີໃຜຢາກໃຫ້ມັນເປັນ ແຕ່ວ່າມັນເປັນແລ້ວ ກໍຕ້ອງສູ້ໆນີ້ແຫຼະ ຈັກຊິເພິ່ງໃຜ ມີແຕ່ແມ່ເພິ່ນນີ້ແຫຼະ ຫາເງິນຫາຄຳຮັບຈ້າງ ຕອນນັ້ນເພິ່ນກໍໄປຢູ່ໄຮ່ບ່າວບຸນຄົງນີ້ແຫຼະ ເພິ່ນກໍໄປຫາເຮັດວຽກນຳ ແລ້ວກໍແລກເຂົ້າ ເຂົ້າສານກໍໝົດແລ້ວບໍ່? ນີ້ ຍັງເຄິ່ງກະສອບ ຍັງເຄິ່ງກະສອບເນາະ. ໂດຍ ໄດ້ປະມານ 2 ໂລ. ເຂົ້າໃຜຊື້ໃຫ້? ເຂົ້າເບົາລີ. ໂອ້ ໂດຍໆ ເຂົ້າເບົາລີຊື້ໃຫ້ສອບໜຶ່ງ. ໂດຍ ຕອນນັ້ນຍັງກິນເຂົ້າລາວຫັ້ນ. ໂດຍ ນ້າບ່າວກໍບໍ່ມີຫຍັງ ມີແຕ່ມາແວະມາຢ້ຽມຢາມນີ້ແຫຼະ ບໍ່ໄດ້ມີຫຍັງເນາະ ກໍຄິດແຕ່ອີ່ຕົນ ໂດຍ ຫຼານແດ່ເນາະ ມາເຫັນສະພາບແບບນີ້ ມຸ້ງກໍບໍ່ມີບໍ່? ບໍ່ມີ. ກາງ ຄັນວ່າກາງມຸ້ງເຈົ້າຊິນອນໃນມຸ້ງບໍ່? ແມ່ເຈົ້າກໍແມ່ມຸ້ງ ແມ່ເບິ່ນ ແມ່ເບິ່ນມຸ້ງບໍ່? ມຸ້ງ ມຸ້ງ ເບິ່ນ ຍຸງຫຼາຍ ຍຸງຫຼາຍເນາະ. ໂດຍ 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 ມຸ້ງຂາດ ເບິ່ງຕອນແລງເດີ ນ້າບ່າວຊິຊື້ມຸ້ງໃຫ້ເດີ. ໂດຍ ໂດຍ ຊື້ມຸ້ງໃຫ້ກາງມຸ້ງກ່ອນ ເພາະວ່າ ຕ່ຈັກລາວຊິກາງຫຼືບໍ່ ແຕ່ວ່າບໍ່ຮູ້ຄືກັນ ແຕ່ໃຫ້ເພິ່ນນອນໃນມຸ້ງນີ້ແຫຼະ ເພາະວ່າຢ້ານມັນຍຸງຫຼາຍເນາະ ກາງຄືນ. ໃຜຢູ່ເຮືອນ? ບໍ່ມີໃຜ. ອາປັດອາກັນ ເປີດໂທລະທັດເນາະ. ອາປັດ ຄິດວ່າຄົນ ວ່າບໍ່ເປັນຫຍັງ ບໍ່ເປັນຫຍັງ ເປີດກໍຊິເປັນຫຍັງ. ເພິ່ນມັກອີ່ຫຼີແມ່ນຫຍັງກິນ? ເພິ່ນມັກກິນຫຍັງ? ລາວມັກກິນຂະໜົມ ຂະໜົມ ເຂົາໃສ່ຫໍ່ຂະໜົມອັນນັ້ນ ຕີນໄກ່ນັ້ນ. ໂອ້ ເພິ່ນມັກ ມື້ນັ້ນລາວຢາກກິນ ນ້ອງໄປຫາຊື້ແຖວຮ້ານຫວຽດບໍ່ມີໝົດ ໄປຊື້ຢູ່ບ້ານດົງພຸ້ນ ໃຫ້ລາວກິນ. ໂດຍ ຄືວ່າຢູ່ຫັ້ນນະບ່າວມີບໍ່? ມີບໍ່? ນ້ອງກະເທີນໄປ ຍັງຢູ່ ຂະໜົມໂຕນັ້ນແຫຼະລາວມັກກິນ. ໂດຍ ມັກແບບວ່າຕີນໄກ່ໂຕອັນນ່າຂອງຈີນຫັ້ນບໍ່? ໂດຍ ໂຕເພິ່ນຫໍ່ໄວ້ຫັ້ນນະ. ແລ້ວເພິ່ນກິນກັບເຂົ້າບໍ່? ບໍ່ ກິນນັ້ນ. ໂດຍ ຄັນວ່າຊື້ໃຫ້ລາວກໍເອົາໃຫ້ລາວເທື່ອລະໜ້ອຍ ເອົາໃຫ້ລາວ ລາວກໍຫຼິ້ນ. ເບິ່ງຊື່ໆກໍເມື່ອຍແລ້ວ ບໍ່ມີແຮງຊິໄປເຮັດວຽກເນາະ. ໂດຍ ແມ່ນແລ້ວ ປີນີ້ເຮັດຫຍັງບໍ່ໄດ້ດອກ. ຜູ້ດຽວລາວໄຄແນ່ ນີ້ພໍ່ອີກ. ໂດຍ ແມ່ນເນາະ ຕັ້ງແຕ່ພໍ່ເຂົ້າຄຸກ ເຮົາກໍແຕ່ດຽວເນາະ ໄປເນາະ. ພໍ່ຕິດຄຸກ ນ້ອງກໍບໍ່ຮູ້ຈັກຫຍັງເລີຍ. ໂດຍ ໄດ້ຍິນແຕ່ວ່າເຂົາເວົ້າ ບັດນ້ອງໄປຖາມ ໄປສືບຢູ່ກຸ່ມນັ້ນ ເພິ່ນໄດ້ຜິດຫຍັງແຫຼະ? ເຂົາເວົ້າລາວຈູດເຮືອນ. ແຕ່ລາວບໍ່ໄດ້ເຮັດ. ລາວບໍ່ໄດ້ເຮັດ. ໂດຍ ໂດຍ ຜູ້ເຮັດກໍແມ່ນໃຜເກາະ? ອ້າຍ ຜູ້ເຮັດນັ້ນອ້າຍຂ້ອຍ. ໂອ້ ໂດຍ ແລະ ໂດຍ ເຂົາສັ່ງພໍ່ຂ້ອຍ ແລ້ວເຂົາຈັບພໍ່ຂ້ອຍ. ໂດຍ ຕົກລົງວ່າເພິ່ນ ອັນນ່າ ພາກນີ້ແຫຼະເນາະ. ໂດຍ ລາວພາກ ລາວໄປບຳບັດໃຫ້ລາວເປັນຄົນດີ. ໂດຍ ທີ່ແທ້ພໍ່ກໍບໍ່ໄດ້ເຮັດຊົ່ວຫຍັງເນາະ. ບໍ່. ໂດຍ ຈັກປີເພິ່ນວ່າຊິແບບວ່າເອົາໄວ້ແມ່ນຫຍັງ? ບໍ່ໄດ້ຮູ້ຄືກັນ. ນ້ອງບໍ່ຮູ້ນຳເຂົາ. ໂດຍ ຈັກປີເຂົາຊິເອົາໄວ້. ໂດຍ ໂທຫາຢູ່ບໍ່ພໍ່? ບໍ່. ຄິດວ່າແບບວ່າເພິ່ນມີໂທລະສັບແມ່ນຫຍັງລົມ ບໍ່ມີເນາະ? ບໍ່ ບໍ່ມີ. ໂທທາງ ອັນນ່າ ຕຳຫຼວດອີ່ຫຍັງນັ້ນແຫຼະ ເຈົ້າໜ້າທີ່ເພິ່ນ ບໍ່ມີ. ອ້າວ ເນາະ ອັນ ອ້າວ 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 ອຶດ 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 ໂອ້ໂຫ ເນາະ ນີ້ກໍແມ່ນນ້າສາວຂອງບ່າວບຸນຄົງນີ້ແຫຼະ ອັນນ່າ ນ້ອງຂອງແມ່. ສະບາຍດີ. ສະບາຍດີ. ເພິ່ນກໍຢູ່ບ້ານບ່າວບຸນຄົງນີ້ແຫຼະ ເປັນນ້າສາວເນາະ ໄປຢ້ຽມຫຼານນີ້ແຫຼະ. ໄປຢ້ຽມບ່າວອາກີນີ້ບໍ່? ໄປຢ້ຽມມາເຈົ້ານີ້. ໂດຍ ໂດຍ ເອົາເຈົ້າ. ໂດຍ ໂດຍ ມາ ເອົາໃຫ້ເພິ່ນກິນກ່ອນເນາະ ກິນໝີ່. ຈ້າລະ ແປະ ລອດງານ ແປະ. ກໍຄິດວ່າຫຼານໄດ້ເຮັດນີ້ບໍ່ແມ່ນເນາະ ພີ່ນ້ອງແຖວບ້ານນີ້ເນາະ ເຂົາເຈົ້າເຮັດໃຫ້. ບໍ່ ທັງໂລກເລີຍ. ກິນ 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 ກິນ. ເຂົ້າໄວ້. ແອມບໍ່? ແອມບໍ່? ແຊບບໍ່? ແຊບແລ້ວ. ມັກບໍ່? ມັກ. ກິນດີໆ ກິນດີໆ ລຸກກິນດີໆ. ນັ້ນແຫຼະ ກິນ. ເອີ້ນປ້າລຸງກິນເບິ່ງ. ບໍ່ໄດ້ກິນເຂົ້າ. ໂດຍ. ບໍ່ມີຫຍັງຊິໃຫ້ລາວກິນ. ອໍ ເຈົ້າ ໂດຍ ໄດ້ບັດແທັດເຈົ້າໃຫ້ຕັດ. ພໍດີແຫຼະ ມີນີ້ກໍເອົາໃຫ້ລາວເດີ. ໂດຍ. ໃຫ້ລາວກິນເນາະ. ຄັນລາວຫິວ ເຂົ້າເດ້ ບໍ່ເອົາໃຫ້ເພິ່ນກິນບໍ່? ໂດຍ ໂດຍ ໂດຍ. ແມ່ເຈົ້າກໍໄດ້. ເພິ່ນບໍ່ກິນ. ນີ້ແຫຼະພີ່ນ້ອງ ເກີດມາກໍ ຄົນເຮົາກໍຕ່າງເນາະ. ຈັກຊິວ່າຈັ່ງໃດເນາະ ບ່າວບຸນຄົງກໍບໍ່ຮູ້ຈັກຊິວ່າເນາະ. ລາວກໍບໍ່ໄດ້ຕີຄົນ ແຕ່ວ່ານ້ອງກໍ ໂດຍ ບໍ່ຢາກໃຫ້ລາວອອກທາງ. ໂດຍ. ເຂົາບອກຢູ່ແຕ່ກີ້ວ່າໃຫ້ເຮັດຂອບ ແຕ່ນ້ອງເຮັດບໍ່ໄດ້. ເບິ່ງ ສົງສານເນາະ. ໂດຍ ສົງສານລາວ. ໂດຍ ສົງສານແບບລາວຢູ່ແບບນີ້ແຫຼະ ສົງສານລາວ. ບັດແລ້ວເຫັນລາວຢອກລົດສິບລໍ້ນັ້ນ ລາວໄປບ່ອນກາງທາງເລີຍ. ໂອ້. ໃຜບອກລາວກໍບໍ່ຟັງ ວ່າຢ່າອອກທາງນັ້ນ ລາວກໍຍັງອອກ. ຄືວ່າໄດ້ຍິນຕອນພໍ່ເຈົ້າຍັງຢູ່ຕອນນັ້ນ ລົດຕຳລາວແມ່ນບໍ່? ລົດຕຳ ລົດໂດຍສານຕຳລາວ. ໂດຍ. ບາດໝົດຫຼັງ. ບາດໝົດເນາະ. ນີ້ລາວ ແມ່ນ. ລາວເວົ້ານຳນ້ອງ ປິວເລີຍລະ. ລາວເວົ້ານຳນ້ອງນັ້ນ ມີຄົນສອງຄົນຈັບແຂນຂາລາວນັ້ນ ໂຍນໃສ່ລົດໃຫຍ່ ລາວເວົ້າແນວນັ້ນ. ຄົນໃຫຍ່ອີ່ຫຼີ. ແຕ່ວ່າລາວບຸນອີ່ຫຼີເນາະ ບໍ່ໄດ້ເປັນຫຍັງ ແຕ່ແບບບາດໜ້ອຍໜຶ່ງເນາະ. ລາວເວົ້າຮ້ອງຢູ່ ແຕ່ບໍ່ມີຄົນໄດ້ຍິນເລີຍ. ໂດຍ. 2 ໂມງກາງຄືນນີ້ແຫຼະ. ໂດຍ. ລົດຕຳລາວ. ແຕ່ເກົ່າກໍເປັນຄົນດີຢູ່ພີ່ນ້ອງ ເພິ່ນໄປນອນຢູ່ປ່າ ໄປຫາຢູ່ຫາກິນ ນອນເຝົ້າແບ້ເຝົ້າຫຍັງ ເຝົ້າງົວ ຕອນນັ້ນມີງົວມີແບ້ ບັດນີ້ນີ້ກໍໝົດແລ້ວເນາະ ໝົດປົວຫຍັງນີ້ແຫຼະ. ໝົດປົວ ເທື່ອລະສອງໂຕ ເທື່ອລະສາມໂຕ ແບ້ໝົດ. ໂດຍ. ຊິຊື້ເຂົ້າກິນແດ່. ໂດຍ. ຂາຍ ຊື້ເຂົ້າກິນ ແລ້ວກໍ ໂດຍ ປົວເພິ່ນແດ່. ຂ້ອຍບໍ່ມີແຮງຊິເຮັດວຽກດອກໃນປີນີ້ ມີແຕ່ຢູ່ເຮືອນ ເຂົ້າໄດ້ກໍກິນ ບໍ່ໄດ້ກໍບໍ່ກິນ. ເອົາ ຈັ່ງໃດກໍສູ້ໆເດີຫຼານເດີ. ໂດຍ. ເປັນອີ່ຕົນຢູ່ພີ່ນ້ອງ ເຫັນເພິ່ນກະ ເອົາ ເອົາ ນ້າບ່າວກະຊິກັບກ່ອນເດີ ບັດນີ້ເດີ ຂອບໃຈເລີຍເນາະ. ໂດຍ ໂດຍ ເຈີໄປໃສ ເຈີໄປໃສ ເຈີ. ເອົາ ໂດຍ ສະບາຍດີ ສະບາຍດີເດີເນາະ. ເອົາ ພີ່ນ້ອງ ກະສຳລັບຄລິບນີ້ ບ່າວບຸນຄົງກໍຊິຂໍຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ ພໍ່ແມ່ພີ່ນ້ອງ FC ໝົດສູ່ຜູ້ສູ່ຄົນທີ່ຕິດຕາມ ແລະ ຮັບຊົມ ຂອບຄຸນ ຂອບຄຸນ. ຮັບຄລິບນີ້ໄປແລ້ວເດີ ສະບາຍດີ.